ສະບາຍດີທຸກຄົນ. ມັນມີຄຳເວົ້າອັນໜຶ່ງທີ່ເອໂຕ້ໄດ້ຍິນມາ ແລະ ມັນແມ່ນວ່າ ເຈົ້າເປັນເຈົ້າຂອງຄວາມສຸກຂອງຕົວເຈົ້າເອງ. ຊຶ່ງແປວ່າຫຍັງ? ເພາະວ່າໃນທຸກມື້ນີ້ຫັ້ນນະ ຄືເຮົາກໍບໍ່ໄດ້ມີຄວາມສຸກຍ້ອນຫຍັງ? ຍ້ອນວ່າຄົນນີ້ຄົນນັ້ນກໍເຮັດໃຫ້ເຮົາເສຍໃຈ, ຈະເປັນພໍ່ ຈະເປັນແມ່ ຈະເປັນລູກ ຈະເປັນຫຼານ ຈະເປັນເອື້ອຍ ເປັນອ້າຍ ເປັນນ້ອງ ອີ່ຫຍັງກໍແລ້ວແຕ່ຫັ້ນແຫຼະ. ຄືທຸກຄົນສາມາດທີ່ຈະເຮັດໃຫ້ເຮົາເສຍໃຈ ແລະ ກໍຜິດຫວັງ. ແລະ ເປັນຫຍັງເຖິງວ່າເຈົ້າເປັນເຈົ້າຂອງຄວາມສຸກຂອງຕົວເຈົ້າເອງ? ເອົາລອງເບິ່ງແມ ຄືວ່າແບບເຮົາຫວັງວ່າພໍ່ກັບແມ່ຕ້ອງເຮັດແບບນີ້ກັບເຮົາ, ເຮົາຫວັງວ່າລູກຈະຕ້ອງດີກັບເຮົາແບບນີ້, ເຮົາຫວັງວ່າແບບໝູ່ເພື່ອນຈະຕ້ອງຕອບສະໜອງ ຫຼື ເຮັດຢ່າງທີ່ເຮົາເຮັດໃຫ້ເຂົາເຈົ້າ ແມ່ນບໍ່? ເຮົາອາດຈະດີກັບໝູ່ຫຼາຍ ແຕ່ໝູ່ກະແບບບໍ່ສົນໃຈເຮົາ. ບາດນີ້ຄືໃນການທີ່ເຮົາຈະເປັນເຈົ້າຂອງຄວາມສຸກຂອງຕົວເຮົາເອງນີ້ ກະນັ້ນແມ່ນວ່າຢ່າໄປສົນໃຈ ຫຼື ຢ່າໄປຝາກຄວາມສຸກໃຫ້ກັບໃຜກໍແລ້ວແຕ່. ເຮັດໄດ້ບໍ່? ກໍຄືວ່າແບບມັນອາດຈະຕ້ອງແບບບອກຕົວເອງເລື້ອຍໆ ເລື້ອຍໆ ຢຸດ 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 ຢຸດ. ຄືວ່າແບບ ໂອເຄ ຄັນແມ່ບໍ່ໄດ້ເຮັດອັນນີ້ໃຫ້ກະຢ່າ, ຄັນພໍ່ບໍ່ໄດ້ເຮັດອັນນີ້ໃຫ້ກະຢ່າ, ຄັນລູກເວົ້າກັບເຮົາໃນທາງທີ່ບໍ່ດີກະຢ່າ. ເພາະວ່າເວລາລູກເວົ້າບໍ່ດີຫັ້ນນະ ເຮົາອາດຈະຕອບສະໜອງແມ່ນບໍ່? ແລ້ວເຮົາອາດຈະຮ້າຍເຂົາເຈົ້າກັບ. ແຕ່ເກີດວ່າແບບເຮົາຢາກເປັນເຈົ້າຂອງຄວາມສຸກຂອງຕົວເຮົາເອງຫັ້ນນະ ຄືວ່າລູກຮ້າຍໃນຂະນະທີ່ແບບບໍ່ຄວນຮ້າຍແມ່ນບໍ່? ເຮົາກະຢຸດ. ເພາະວ່າເຮົາບໍ່ຕ້ອງຝາກຄວາມສຸກໄວ້ກັບໃຜກໍແລ້ວແຕ່ ເພາະວ່າເຮົາຈະເກີດແຕ່ຄວາມທຸກ. ແລ້ວກະຄ່ອຍໆສອນຕົວເອງໄປເລື້ອຍໆ ເລື້ອຍໆ ເລື້ອຍໆ ຈົນເຖິງວ່າແບບໃຜກໍແລ້ວແຕ່ເຮັດໃນສິ່ງທີ່ບໍ່ດີກັບເຮົາ ເຮົາກໍຊິບໍ່ສົນ. ແຕ່ຜູ້ໃດທີ່ເຮັດດີກັບເຮົາ ຖືວ່າເປັນບຸນ ແລະ ເປັນອີ່ຫຍັງທີ່ມາຈາກໃຈເຂົາເຈົ້າແທ້ ໂດຍເຮົາບໍ່ຕ້ອງຫວັງ ໂດຍເຮົາບໍ່ຕ້ອງແບບບົງການຫຍັງເລີຍ. ແລະ ເຮົາກໍສາມາດທີ່ຈະມີຄວາມສຸກໄດ້ດ້ວຍຕົວເຮົາເອງ ເພາະວ່າຢູ່ລ້າໆ ກໍໜ້າຈະມີຄວາມສຸກໄດ້ ເພາະວ່າຜູ້ນີ້ກໍບໍ່ໄດ້ມີອິດທິພົນກັບເຮົາແລ້ວ ເພາະວ່າເຮົາບໍ່ໄດ້ຝາກຄວາມສຸກໄວ້ກັບໃຜແລ້ວເນາະ. ອັນນີ້ກໍຈະເປັນເລື່ອງເລົ່າໜ້ອຍໜຶ່ງວ່າ ແນວທາງຄິດຂອງເອໂຕ້ໃນການທີ່ຈະຝາກຄວາມສຸກໄວ້ໃຫ້ກັບຕົວເອງຫັ້ນນະ ເປັນແບບໃດ. ໂອເຄ ເທົ່ານີ້.